ສະບາຍດີທ່ານຜູ້ຊົມ, ຂ້ອຍ ກອດເກມເມີ. ສຳລັບມື້ນີ້ ຂ້ອຍ ກອດເກມເມີ ກໍຈະມາເວົ້າເຖິງກະແສທີ່ໜ້າສະເທືອນໃຈໃນຕອນນີ້ເລີຍ, ນັ້ນກໍຄືນ້ຳຖ້ວມເຂດຊາຍແດນຂອງອ້າຍນ້ອງລາວໃຕ້, ບໍ່ວ່າຈະເປັນແຂວງຈຳປາສັກ, ສະຫວັນນະເຂດ, ສາລະວັນ ແລະ ແຂວງອື່ນໆທີ່ປະສົບກັບເຫດການນີ້. ໃນນະຄອນຫຼວງກໍເຊັ່ນກັນ, ແຕ່ກໍບໍ່ໜັກໜາເທົ່າເຂດຊາຍແດນລາວໃຕ້ເລີຍ. ຫຼາຍຄົນກໍພົບກັບການສູນເສຍ, ບໍ່ວ່າຈະເປັນຄອບຄົວ, ຊັບສິນ, ອີ່ຫຍັງຫຼາຍຢ່າງ. ໃນຕອນນີ້, ບໍ່ວ່າຈະເປັນຂ່າວຄາວທາງເຟສບຸກ, ຢູທູບ ຫຼື ສື່ສັງຄົມອອນລາຍຕ່າງໆ ທີ່ຂ້ອຍເປີດໜ້າວໍໄປທາງໃດກໍເຈີເຫດການແບບນີ້. ມັນເຮັດໃຫ້ຂ້ອຍຮູ້ສຶກແບບເສົ້າໃຈນະ, ແບບ ຮູ້ສຶກເປັນອົກເປັນຫ່ວງແປກໆ, ບໍ່ຕ່າງຫຍັງກັບຕອນທີ່ເຂື່ອນແຕກທີ່ອັດຕະປືເລີຍ. ເປັນເຫດການອີກຄັ້ງໜຶ່ງທີ່ບັນຍາຍເປັນຄຳເວົ້າບໍ່ໄດ້ເລີຍວ່າ. ທັງທີ່ຂ້ອຍກໍບໍ່ໄດ້ມີພີ່ນ້ອງ ຫຼື ຄອບຄົວຢູ່ຫັ້ນ, ແຕ່ຮູ້ສຶກສະເທືອນໃຈອີ່ຫຍັງຂະໜາດນີ້, ເປັນຫ່ວງອີ່ຫຍັງຂະໜາດນີ້. ແລ້ວຂ້ອຍກໍໄດ້ໄປສຶກສາຄົ້ນຄວ້າເບິ່ງຈາກເວັບໄຊຕ່າງໆ, ຈາກພັນທິບ, ຈາກນັ້ນຈາກນີ້ ວ່າເຫດການແບບນີ້ມັນເກີດຂຶ້ນໄດ້ຈັ່ງໃດ, ທັງທີ່ມັນບໍ່ເຄີຍເກີດຂຶ້ນມາກ່ອນເລີຍ. ຫຼາຍໆຄົນກໍຄົງຈະຕອບເປັນສຽງດຽວກັນວ່າ ທີ່ມັນເປັນແບບນີ້ກໍຍ້ອນວ່າຝົນມັນຕົກຕໍ່ເນື່ອງ, ຝົນມັນຕົກໜັກບໍ່ຢຸດເລີຍ, ນ້ຳມັນເລີຍບໍ່ແຫ້ງ, ຫຼືບໍ່ກໍເປັນຍ້ອນເພາະວ່າມັນເປັນໜ້າຝົນ, ຈະເກີດຝົນຕໍ່ເນື່ອງມັນກໍບໍ່ແປກ. ແຕ່ວ່າຄຳຕອບທາງດ້ານວິທະຍາສາດມັນບໍ່ໄດ້ເປັນແບບນັ້ນ. ຊຶ່ງເຫດການນີ້ເຂົາເອີ້ນວ່າປາກົດການເອລນີໂຍ, ຊຶ່ງມັນເກີດຈາກການຜັນຜວນຂອງດິນຟ້າອາກາດທີ່ຫຼາຍປີຈະມີເທື່ອ ຫຼື ອາດຈະເກີດຂຶ້ນຕໍ່ເນື່ອງທຸກໆປີ. ສຳລັບປາກົດການນີ້ເນາະ, ທີ່ຈິງມັນກໍມີອີກປາກົດການໜຶ່ງທີ່ໃກ້ໆຄຽງໆກັນ ແລະ ມັນເກີດພ້ອມກັນເນາະ. ນັ້ນກໍຄື ເອລນີໂຍ ແລະ ລານີຍາ, ຊຶ່ງສອງປາກົດການນີ້ຈະເປັນປາກົດການທີ່ສວນກັນຢ່າງສິ້ນເຊີງ, ຊຶ່ງມັນຈະເກີດພ້ອມກັນ. ຍົກຕົວຢ່າງໃຫ້ເຫັນຄ່າວໆເລີຍເນາະ, ກໍຄືເຂດອາຊີເລີຍ, ແມ່ນຈະເກີດປາກົດການເອລນີໂຍ, ຊຶ່ງຈະມີຝົນຕົກໜັກຕໍ່ເນື່ອງກັນຈົນຖ້ວມ. ແລະ ອີກເຫດການໜຶ່ງກໍຄືລານີຍາ, ຊຶ່ງຕອນນີ້ເກີດຂຶ້ນຢູ່ທີ່ທະວີບອາເມລິກາ, ທີ່ເຮົາເຫັນເດັ່ນໆເລີຍເນາະໃນຂ່າວສຳລັບປາກົດການນີ້ ແມ່ນປ່າອາເມຊອນເກີດໄຟໄໝ້ຮຸນແຮງ ຍ້ອນຮ້ອນຫຼາຍ, ຮ້ອນຈົນໄໝ້, ຊຶ່ງສວນກັບເຂດອາຊີ, ເພາະວ່າອາຊີແມ່ນຈະເກີດຝົນຕົກຕໍ່ເນື່ອງ, ຕົກໜັກຈົນຖ້ວມ, ຖ້ວມແທ້ຖ້ວມວ່າ. ແລະ ສຸດທ້າຍນີ້ເນາະ ກໍຂໍເສຍໃຈກັບຄົນທີ່ໄດ້ສູນເສຍໄປແລ້ວເນາະ, ກໍຂໍໃຫ້ອ້າຍນ້ອງລາວໃຕ້ທຸກໆຄົນປອດໄພ, ມີສະຕິໃນການໄປມາ. ເພາະນ້ຳເປັນສື່ທີ່ເຮົາບໍ່ສາມາດປະໝາດໄດ້, ຂາດນ້ຳເຮົາກໍຕາຍແລ້ວ, ນ້ຳໄຫຼແຮງເຮົາກໍຕາຍ ແລະ ສິ່ງທີ່ນ້ຳນຳມາຕ່າງໆນານາ ອາດຈະເປັນພະຍາດ ຫຼື ສັດທີ່ເຮົາບໍ່ສາມາດຄາດເດົາໄດ້ເນາະ. ສຳລັບຄລິບນີ້ກໍພຽງຈະມາລະບາຍຄວາມຮູ້ສຶກ ຫຼັງຈາກໄດ້ຊາບຂ່າວແບບນີ້, ກໍຂໍໃຫ້ທຸກຄົນສູ້ຕໍ່ໄປ. ສຳລັບມື້ນີ້ ສະບາຍດີ.